ສະບາຍດີ All New Chevrolet Colorado ຂ້າພະເຈົ້າໂຈ ເອເວັນເຈີ. ມື້ນີ້ຂ້າພະເຈົ້າຈະຂໍນຳສະເໜີຈຸດເດັ່ນໆຂອງ All New Chevrolet Colorado ທີ່ມີຄວາມແຕກຕ່າງຈາກລົດກະບະໃນຄລາສດຽວກັນ. ເຮົາມາເລີ່ມຈາກລະບົບຊ່ວຍຮັກສາຄວາມໄວຂະນະລົງພູທີ່ມີຄວາມຄ່ອຍຊັນ Hill Descent Control HDC. ນັ້ນໝາຍຄວາມວ່າ ຫາກເຮົາຂັບລົດຢູ່ທີ່ຄວາມໄວ 4 ກິໂລແມັດຕໍ່ຊົ່ວໂມງ ຫາ 60 ກິໂລແມັດຕໍ່ຊົ່ວໂມງ, ໃນລະບົບດັ່ງກ່າວຈະເຮັດວຽກເພື່ອໃຫ້ເຮົາມີຄວາມປອດໄພສູງໃນຂະນະລົງພູ ຫຼືວ່າຄ່ອຍຊັນນັ້ນເອງ. ລະບົບຊ່ວຍໃນການຊົງໂຕໃນຂະນະທີ່ມີການລາກຈູງ Traction Control System ເຊິ່ງການລາກຈູງນີ້ເຮົາມີຄວາມສາມາດໃນການລາກຈູງໄດ້ເຖິງສາມຕົ້ນນັ້ນເອງ. ລະບົບຊ່ວຍປ້ອງກັນການໄຫຼໃນຂະນະຂັບລົດຂຶ້ນພູ Hill Start Assist HSA ນັ້ນໝາຍເຖິງວ່າ ຫາກເຮົາມີການຢຸດລົດຢູ່ກາງພູທີ່ມີຄວາມຄ່ອຍຊັນ, ເມື່ອເຮົາຈະອອກໂຕເດີນໜ້າຕໍ່ໄປ, ລະບົບຈະຊ່ວຍໃນການລັອກລໍ້ 3 ວິນາທີ ແລະ ເຮົາສາມາດເຕີມຄັນເລັ່ງເດີນໜ້າຕໍ່ໄປໄດ້. ນີ້ຄືຄວາມແຕກຕ່າງຂອງ All New Chevrolet Colorado ທີ່ມີຄວາມແຕກຕ່າງກັບລົດກະບະໃນຄລາສດຽວກັນ, ເຊິ່ງທ່ານສາມາດສອບຖາມຂໍ້ມູນເພີ່ມເຕີມໄດ້ທີ່ Chevrolet ລາວເຕ້ 2 ນະຄອນຫຼວງວຽງຈັນ ແລະ ສາຂາປາກເຊ. ສະບາຍດີ. Find new roads. Chevrolet.